ສະບາຍດີເດີທຸກຄົນ, ມື້ນີ້ຈະມາແຈ້ງວຽກແມ່ບ້ານອີກແລ້ວເດີ. ສຳລັບຜູ້ໃດທີ່ຢາກໄດ້ວຽກຢູ່ໃນກຸງເທບ ຫຼືວ່າກຳລັງຫາວຽກເຮັດຢູ່ເນາະ, ບໍ່ວ່າຊິເປັນວຽກແມ່ບ້ານ, ພີ່ລ້ຽງນ້ອງ ຫຼືວ່າຮ້ານອາຫານ ແລະ ກຳມະກອນອື່ນໆ, ທາງເຮົາຮັບສະໝັກຈຳນວນຫຼາຍເດີ. ຮັບຕັ້ງແຕ່ອາຍຸ 18 ປີ ຫາ 55 ປີເລີຍເດີ. ເປັນງານຫຼືບໍ່ເປັນງານ ທາງເຮົາກໍຮັບເບິດເລີຍເນາະ. ແລະ ມື້ນີ້ມີງານມາແຈ້ງພີ່ນ້ອງເດີ, ມີເຂົ້າມາຢູ່ 10 ງານ. ໜ້າງານທີໜຶ່ງກໍຄືຈະເປັນງານແມ່ບ້ານຢູ່ຕ່າງຈັງຫວັດ ຫຼືວ່າຢູ່ຈັງຫວັດສະເຊີງເຊົາເນາະ. ອັນນີ້ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 12,000 ຈະເປັນແມ່ບ້ານທົ່ວໄປທຳຄວາມສະອາດເນາະ. ກໍຄືທີ່ບ້ານນາຍຈ້າງຈະມີກັນຢູ່ສາມຄົນ, ບໍ່ມີສັດລ້ຽງ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ໜ້າງານທີສອງກໍຄືຈະເປັນງານແມ່ບ້ານດູແລຜູ້ສູງອາຍຸ, ຄ່າຈ້າງ 17,000 ເນາະ. ບ່ອນເຮັດງານນີ້ແມ່ນຢູ່ອິດສະຫຼະພາບ 27, ມີນາຍຈ້າງສາມຄົນ, ມີໝາສອງໂຕເນາະ. ໃນຜູ້ສູງອາຍຸຈະເປັນອັລໄຊເມີ ຕ້ອງດູແລທຸກຢ່າງໃນສ່ວນຂອງຜູ້ສູງອາຍຸເນາະ. ສ່ວນໜ້າງານທີສາມຈະເປັນງານແມ່ບ້ານດູແລຜູ້ສູງອາຍຸຄືກັນເນາະ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນຢູ່ທີ່ພະລາມ 3. ທີ່ບ້ານຈະມີນາຍຈ້າງຢູ່ກັນສອງຄົນ, ບໍ່ມີສັດລ້ຽງເນາະ, ເຮັດໜ້າທີ່ດູແລຜູ້ສູງອາຍຸໜຶ່ງຄົນ ອາຍຸ 80 ປີ ເພິ່ນຍັງຍ່າງໄດ້ຢູ່. ສ່ວນໜ້າງານທີສີ່ຈະເປັນງານແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງນາຍຈ້າງໃຫ້ເລີ່ມຕົ້ນ 15,000 ເນາະ. ບ່ອນເຮັດງານນີ້ແມ່ນຢູ່ຈະຕຸໂຊກ, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງເນາະ, ເຮັດໜ້າທີ່ເບິ່ງນ້ອງໜຶ່ງຄົນ ອາຍຸ 2 ປີ 6 ເດືອນ, ດູແລທຸກຢ່າງໃນສ່ວນຂອງນ້ອງຄືກັນເນາະ. ໜ້າງານທີຫ້າຈະເປັນງານແມ່ບ້ານຢູ່ປະຈຳ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ພຸດທະມົນທົນສາຍ 6, ມີນາຍຈ້າງຫ້າຄົນ, ບໍ່ມີສັດລ້ຽງ, ແຕ່ມີແມ່ບ້ານຢູ່ແລ້ວໜຶ່ງຄົນ, ຂໍຄົນທີ່ຢູ່ຮ່ວມກັບຄົນອື່ນໄດ້. ໜ້າງານທີຫົກກໍຈະເປັນງານແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 13,000, ບ່ອນເຮັດງານນີ້ແມ່ນຢູ່ທີ່ສາຍໄໝ. ທີ່ບ້ານມີນາຍຈ້າງສີ່ຄົນ, ມີນ້ອງສອງຄົນ ອາຍຸ 2 ປີ ແລະກະ 7 ປີເນາະ. ນ້ອງໃຫຍ່ໄປໂຮງຮຽນແລ້ວ, ໃນຕອນເຊົ້າຈະຕ້ອງຕຽມຂອງ ແລະກະແຕ່ງໂຕໃຫ້ນ້ອງໄປໂຮງຮຽນເນາະ. ໜ້າງານທີເຈັດຈະເປັນງານແມ່ບ້ານຢູ່ປະຈຳ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ທີ່ຕະລິ່ງຊັນ, ມີນາຍຈ້າງສາມຄົນ, ບໍ່ມີສັດລ້ຽງເນາະ. ອັນນີ້ກໍຂໍຄົນທີ່ເຮັດແນວກິນງ່າຍໆໄດ້ ຫຼືວ່າເປັນລູກມືໃຫ້ນາຍຈ້າງເດີ. ໜ້າງານທີແປດຈະເປັນງານແມ່ບ້ານພີ່ລ້ຽງນ້ອງ, ຄ່າຈ້າງ 14,000 ເຖິງ 15,000, ບ່ອນເຮັດວຽກນີ້ແມ່ນຢູ່ປາກເກັດ, ມີນາຍຈ້າງຫ້າຄົນ, ບໍ່ມີສັດລ້ຽງ, ເຮັດໜ້າທີ່ເບິ່ງນ້ອງສອງຄົນຄືກັນເນາະ, ນ້ອງອາຍຸ 3 ປີ ແລະກະ 5 ປີ 5 ເດືອນເນາະ. ໜ້າງານທີເກົ້າຈະເປັນງານແມ່ບ້ານທຳມະດາ, ຄ່າຈ້າງ 12,000, ບ່ອນເຮັດງານນີ້ແມ່ນຢູ່ສວນຫຼວງ, ມີນາຍຈ້າງສີ່ຄົນ, ບໍ່ມີສັດລ້ຽງເນາະ, ໜ້າທີ່ກໍຄືທຳຄວາມສະອາດບ້ານທົ່ວໄປ, ຊັກຜ້າ ລີດຜ້າ. ແລະງານທີສຸດທ້າຍ, ງານທີ 10 ຈະເປັນງານແມ່ບ້ານແມ່ຄົວເນາະ, ຂໍຄົນທີ່ເຮັດກັບເຂົ້າໄດ້ດີເລີຍແຫຼະເນາະ, ຄ່າຈ້າງ 15,000, ບ່ອນເຮັດງານນີ້ແມ່ນຢູ່ລາມຄຳແຫງ, ມີນາຍຈ້າງສີ່ຄົນ. ຂໍຄົນທີ່ເຮັດກັບເຂົ້າໄດ້ດີເລີຍ ເພາະວ່າຕ້ອງເຮັດມື້ໜຶ່ງສາມເວລາເນາະ, ເຊົ້າ ທ່ຽງ ແລງ. ໃນ 10 ງານນີ້ກໍຄືເດືອນໜຶ່ງເພິ່ນຈະມີວັນຢຸດໃຫ້ 4 ວັນ, ບໍ່ຢຸດແມ່ນໄດ້ໂອທີວັນລະ 500. ທຸກງານມີວັນຢຸດໃຫ້ເດີທຸກຄົນ. ຜູ້ໃດທີ່ຢາກໄດ້ງານໃດກໍຢ່າລືມເຂົ້າມາກອກໃບສະໝັກກັນໄດ້ເດີ ຢູ່ທີ່ຈະລັນສະລິດວົງ 82/1. ເຮົາເປີດໃຫ້ບໍລິການທຸກມື້ເດີ. ເຂົ້າມາແລ້ວຢ່າລືມກົດໄລ ກົດແຊ ກົດຕິດຕາມໄວ້ເດີ. ສຳລັບມື້ນີ້ລາໄປກ່ອນເດີທຸກຄົນ. ສະບາຍດີ.